ທຸກຄົນມາເບິ່ງຄລິບນີ້ເນາະ, ເຖົ້ານີ້ລາວບໍ່ຮູ້ວ່າລາວເວົ້າຫຍັງເນາະ, ເວົ້າກ່ຽວກັບຂ້ອຍນີ້ ໂອ້ຍ ແຕ່ລະຢ່າງເນາະ. ເຮົາໄປເບິ່ງຄລິບກັນກ່ອນ. ເປັນຈັ່ງໃດ? ສີ່ຫ້າໂຕສູ ສູຄືບໍ່ຖາມຫາແນວໜ້າສູແດ່? ແນວໜ້າສູເປັນຈັ່ງໃດ? ກໍບອກແລ້ວເດ້ ຢ່າສູ່ໄປຫຼິ້ນກັບລະບົບ ຫຼິ້ນແລ້ວມັນເປັນແນວໃດລະ? ປະເດັນເລື່ອງຂອງທ້າວຂຽວເນາະ ມີຄຳຖາມເຂົ້າມາຢູ່ໃຕ້ຄອມເມັນເນາະ ຄືເປັນຫຍັງທາງການໄທ ແລະ ທາງການລາວ ທາງການໄທເປັນຫຍັງຄ່ອຍບໍ່ສົ່ງທ້າວຂຽວກັບສູ່ພູມລຳເນົາ ຫຼືວ່າສົ່ງໃຫ້ລັດຖະບານລາວເນາະ. ອັນນີ້ຂ້າພະເຈົ້າຊິມາວິຈານ ຫຼືວ່າວິພາກວິຈານເນາະ ໃນຂະບວນການຂອງກົດໝາຍເນາະ ກໍຄືທ້າວຂຽວນີ້ ລາວບໍ່ໄດ້ເຮັດຄະດີອາຍາ ຫຼືວ່າຄະດີຄາດຕະກຳ ຂ້າເຈົ້າເອົາຊັບ ຫຼືວ່າຂ້າຄົນ ຫຼືວ່າຄ້າຢາເສບຕິດ ຫຼືວ່າເປັນອາດຊະຍາກອນເນາະ. ລາວພະຍາຍາມທີ່ຈະໂຈມຕີປະເທດໄທເນາະ ແຕ່ວ່າເວົ້າບໍ່ເປັນທຸກຄົນ ໄປຮຽນມາໃໝ່ເນາະ. ພວກມະນຸດຖ້ຳນີ້ມັນເຊື່ອໄດ໋ນີ້ວ່າຂ້ອຍຖືກຈັບອີ່ຫຼີທຸກຄົນເນາະ ແຕ່ຄວາມຈິງມັນບໍ່ແມ່ນເນາະ ຂ້ອຍບໍ່ໄດ້ຖືກຈັບເນາະ ຂ່າວປອມ. ພວກມະນຸດຖ້ຳນີ້ມັນເຊື່ອເນາະ ພວກທີ່ສ້າງເພຈຂຶ້ນມາເພື່ອໂຈມຕີຂ້ອຍນັ້ນນະເນາະ ພວກມຶງອິດສາກູ ພວກມຶງກະມີແຕ່ໂຈມຕີ ມີແຕ່ເວົ້າໃຫ້ກູນັ້ນແຫຼະ ແຕ່ພວກມຶງເຮັດຫຍັງກູບໍ່ໄດ້ດອກ. ພວກມະນຸດຖ້ຳ ພວກໄອຄິວຕ່ຳພວກນີ້ນະ ມັນໂງ່ຢູ່ນັ້ນແຫຼະເນາະ.